ສະບາຍດີພີ່ນ້ອງ, ມື້ນີ້ເຮົາຈະພາມາເບິ່ງວິທີການແກ້ມອງຫາປາຂອງເຮົາເນາະ. ຮັບຊົມກັນໄດ້ເລີຍ. ນີ້ກໍສ້ອມແປງມອງເນາະ, ຫຼັງຈາກທີ່ເອົາໄປໂຄມຕໍໃນຊຸດກ່ອນ ຈານເກັດເອົາໄປໂຄມຕໍເນາະ, ໄດ້ມາຕາມເບິດຄືນ, ຕຽມພ້ອມລົງມອງໃໝ່ນະ. ລໍເບິ່ງຕອນລົງຂອງເນາະ ວ່າຈະໄດ້ປາຈັກໝື່ນມື້ນີ້. ຫຼັງຈາກກຽມອຸປະກອນແລ້ວ ເຮົາກໍອອກເດີນທາງມາຍັງທາງເໜືອຂອງບ້ານເນາະ. ຕອນນີ້ເຮົາກໍລົງທາງຮ່ອມທີ່ເຂົາເຈົ້າດູດຫີນດູດຊາຍເນາະ, ລົງໄປຕາມເສັ້ນທາງເລີຍ ທາງລົດຮອດ ເກືອບວ່າຈຸນ້ຳໝົດແລ້ວເນາະຊ່ວງນີ້ ເພາະວ່າເຂົາເຈົ້າດູດຫີນດູດຊາຍ. ບັນຍາກາດໂດຍລອບກໍເປັນແບບນີ້ແຫຼະເນາະ, ມີແຕ່ບໍ່ຫີນບໍ່ຊາຍເຕັມໄປເບິດລອບບ້ານເຮົາ. ຫົວໜ້າເກັດເພິ່ນກໍນຳໂດ່ງມາກ່ອນເນາະ ເພາະວ່າເພິ່ນຟ້າວ ຢ້ານຟ້າຢ້ານລົມມາເນາະ. ຕອນນີ້ກໍມາຮອດແລ້ວ ເພິ່ນກໍຈອດລົດມ້ຽນລາດີໆ, ສຳຫຼວດອຸປະກອນທີ່ເຮົາກຽມມາເນາະ ວ່າຄົບຖ້ວນແລ້ວຫຼືບໍ່. ສຳລັບມື້ນີ້ເຮົາກະມານຳກັນສາມຄົນ, ອີກຜູ້ໜຶ່ງຄາລູກນ້ອຍເນາະ ມານຳບໍ່ໄດ້ເນາະ. ອຸປະກອນຂອງເຮົາກະມີໝາກມ່ວງ, ແຈ່ວ, ເກືອ ແລ້ວກະນ້ຳກ້ອນເນາະ. ສຳລັບຫາປາ ສ່ວນນີ້ຂາດບໍ່ໄດ້ເລີຍກະຄືເບຍ ຫຼືວ່າເຫຼົ້າເນາະ. ດຽວເຮົາຈະເລົ່າສູ່ຟັງວ່າເປັນຫຍັງຈຶ່ງຂາດເຫຼົ້າ ຫຼືວ່າເບຍບໍ່ໄດ້ເນາະ ສຳລັບການຫາປາເນາະ. ອັນນີ້ບໍ່ແມ່ນແມວນ້ຳ. ພໍແຕ່ມາຮອດເຮົາກະ ນີ້ເນາະ ສາເຫດທີ່ເຮົາເອົາເບຍເອົາເຫຼົ້າມາກະຄືທຳພິທີທາງຄວາມເຊື່ອເນາະ. ຍື່ນເຫຼົ້າຍື່ນເບຍໃຫ້ແກ່ເຈົ້າຖິ່ນເຈົ້າທ່ານ ຜູ້ຮັກສົງຮັກສາແມ່ນ້ຳຂອງນີ້ເນາະ ເພື່ອຄອບພູຄອບຜານຳເພິ່ນ. ເອົາ ກ່ອນຈະລົງມອງ ເຮົາກະມາສຳຫຼວດຄວາມພ້ອມຂອງມອງອີກບາດໜຶ່ງເນາະ ເພື່ອຄວາມເປັນລະບຽບ ເວລາເອົາໄປລົງນ້ຳມັນຈັ່ງບໍ່ພັນກັນ ເວລາເຮົາຍ້າຍລົງນ້ຳເນາະ. ຕອນນີ້ເຮົາຈະໃຊ້ເປັນມອງ 2 ເຊັນ 2 ເຊັນກະພໍດີປາ ປານ້ອຍປາໃຫຍ່ພໍດີເລີຍເຈົ້າ. ຊ່າງເກັດເພິ່ນກະສາວໃສ່ເນາະ ກະມີຢູ່ຫົວໜ້າຈິມມີ ເພິ່ນຈະເປັນຜູ້ຊ່ອຍເຕີມພະລັງກ່ອນເນາະ. ອັນນີ້ກະຫຼັງຈາກເຮັດພິທີໄປລອບໜຶ່ງເນາະ ກະມີພິທີເປັນລອບທີສອງ ລອບທີສາມ ຜູ້ໃດທີ່ຈະກິນເບຍກະໄຂລົງນ້ຳກ່ອນເນາະ ເພື່ອຂໍພອນໃຫ້ໄດ້ປາຫຼາຍໆເນາະ. ຕອນນີ້ຂໍ ເຄື່ອງມືຫາປາ ເຮັດພິທີກັນ ຫາປູຫາປາມື້ນີ້ໃຫ້ໄດ້ລູກຫຼານເດີ ໃຫ້ໄດ້ມັນໆ. ໄປ ລຸຍ ບໍ່ມີສະປອນເຊີ. ຫຼັງຈາກເຮັດພິທີແລ້ວເນາະ ເຮົາກະມາລົງມອງກັນ. ອັນນີ້ຫົວໜ້າເກັດເພິ່ນຈະເປັນຜູ້ລົງນ້ຳເນາະ ເພິ່ນເປັນຜູ້ຊຳນານກ່ຽວກັບແມ່ນ້ຳຂອງມາກ່ອນ ຮູ້ວ່າແລວນ້ຳຢູ່ໃສເນາະ. ສ່ວນຈິມມີຈະເປັນຜູ້ຢືນຢູ່ເທິງໆເນາະ ບໍ່ກ້າລົງນ້ຳ ຈະເປັນຜູ້ຈັບຫົວມອງ. ອັນນີ້ແມ່ນຊາວບ້ານເພິ່ນຈະມາຫາປາ ຕົວແມ່ນຕຶກກະດຸ້ງເນາະ ກະພໍໄດ້ຢູ່ເນາະ ຖືບາດລະສອງສາມໂຕ ຫຼາຍຈະເປັນປາຂາວຊ່ວງນີ້ເນາະ. ພໍໃຈມອງສຸດແລ້ວກະທາງໜຶ່ງດຶງຢູ່ທາງນ້ຳ ຜູ້ໜຶ່ງຈະດຶງຢູ່ເທິງບົກພີ້ເນາະ ດຶງຄ່ອຍໆຕ້ອມເຂົ້າມາຫາກັນ. ກະວ່າໄດ້ໄລຍະໄດ້ສ່ຳໜຶ່ງແລ້ວ ແລ້ວເຮົາກະເລີ່ມສາວເຂົ້າ ສາວເຂົ້າເນາະ ດຶງເຂົ້າມາຫາກັນ. ເວລາພາກໄປກະມີສຽງເຮືອຈັກດູດຫີນທີ່ເຂົາເຈົ້ານັ້ນເນາະ. ອັນນີ້ເພິ່ນກະສົ່ງສຽງມາແລ້ວວ່າມີປາເລີ່ມຕິດມອງ. ອັນນີ້ກະເປັນປາສະນາກເນາະ. ສ່ວນນີ້ກະມີປາຂາວລະ ເລີ່ມສະທ້ອນແສງຂຶ້ນມາໃຫ້ເຫັນແລ້ວເນາະ. ອ້າວ ເລີ່ມມີໃຫ້ເຫັນໂຕລະ. ອັນນີ້ກະໃກ້ມາຈອດກັນແລ້ວ ເພິ່ນກະຄ່ອຍໆສາວເຂົ້າມາຫາກັນ. ລໍເບິ່ງຈັງຫວະ. ຕອນນີ້ຈະເປັນຮອບແລກທີ່ເຮົາລົງມອງ ມາລຸ້ນນຳກັນວ່າຈະໄດ້ຫຼາຍສ່ຳໃດເນາະ. ອັນນີ້ຂ້ອຍຈະເປັນຜູ້ທີ່ຄອຍຊູຢູ່ຂ້າງຫຼັງ ເພື່ອມີປາໃຫຍ່ຈະໂດດອອກເນາະ. ກໍເລີ່ມເຫັນປາເລີ່ມຕິດມອງຫຼາຍໂຕແລ້ວ. ເອົາ ນີ້ເນາະ ປາກໍເລີ່ມຫຼາຍເຂົ້າຫຼາຍເຂົ້າ ເພາະວ່າມອງເຮົາເລີ່ມແຄບ ກໍມີໂຕທີ່ໂດດອອກໄດ້ເນາະ. ນີ້ເນາະ ຮອບແລກແຫກໝານ. ດຶງເຂົ້າ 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 ເອີ ຈັບ ສຸດຍອດ ສຸດຍອດ. ຜົນງານຮອບແລກ ໃສ່ຖົງ ໃສ່ຖົງ. ມັນ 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 ມັນ. ບັດນີ້ເຮົາກໍມາເລີ່ມເກັບປາໃສ່ຖົງ ເກັບປາເພື່ອຈະລ້າງ. ອັນນີ້ເພິ່ນກໍເຫັນໄດ້ປາໝູເນາະ ປາຮາກກ້ວຍນະ ບໍ່ແມ່ນປາໝູເນາະ. ໂອ້ ປີ້ງແຊບນະປານີ້ ມັນມີແຕ່ຊີ້ນເນາະ. ສຳລັບຜູ້ທີ່ບໍ່ຊຳນານກໍຍາກໆໜ້ອຍໜຶ່ງ ນີ້ປົດປາອອກຈາກມອງເນາະ ໄຄຢູ່ຫົວບໍ່ຂາດ. ຝີມືຊ່າງເຈັດ ໂອ້. ໝົກໝໍ້ ພັນໝ້ຽງ ແກງໜໍ່ໄມ້ ຕຳບັກຫຸ່ງ ຄັກ. ອັນນີ້ກໍຄືຜົນງານຮອບແລກແຫກໝານຂອງພວກເຮົາເນາະ ໄດ້ຢູ່ປະມານ 1 ກິໂລ ປາຂາວ. ຫຼັງຈາກແລ້ວ ແລ້ວເຮົາກໍເລີ່ມຊາວມອງຄືນເນາະ. ສ່ວນປາທີ່ເຮົາໄດ້ກໍເອົາມາແຊ່ນ້ຳແຂງໄວ້ກ່ອນເນາະ ເພາະວ່າສ່ວນຫຼາຍມັນຈະຂຶ້ນມາຈະຕາຍໄປແລ້ວ ເຮົາກໍມາແຊ່ນ້ຳແຂງໄວ້ເນາະ. ເຕີມພະລັງກ່ອນ ເຕີມພະລັງ. ອັນນີ້ກໍຫຼັງຈາກເຮົາແກະມອງໄດ້ຮອບໜຶ່ງເນາະ ທາງແມ່ບ້ານເພິ່ນກໍພ້ອມດ້ວຍລູກເຕົ້າເນາະ ມາຈອບເບິ່ງຜົວເພິ່ນ ກໍຄືທ່ານຈິມมี่ ເບິ່ງວ່າໄດ້ປາຫຼາຍສ່ຳໃດເນາະ. ນີ້ ຕອນນີ້ເຮົາກໍລົງຮອບສອງ ເພາະວ່າເຫັນປາບ້ອນຢູ່ໃນຫຼຸມນີ້ ຄືຈະໄດ້ຫຼາຍ ແຕ່ປາກົດວ່າໄດ້ປາຫ້າໂຕເນາະ. ອັນນີ້ແມັດຊີເພິ່ນກະກັບບາບີກະເລີ່ມປົດປາອອກ ໂຕນນ້ຳປຽກແລ້ວແມັດຊີເນາະ. ຈາກທີ່ປົດປາແລ້ວກະ ອັນນີ້ກະຜົນງານທີ່ເຮົາໄດ້ມອບໃຫ້ທາງແມ່ບ້ານນັ້ນເມືອຈັດການກ່ອນເນາະ ຈັດການຖ້າ ຄົວໄວ້ຖ້າ. ທາງສາມີເພິ່ນກະເອົາປາມາໃຫ້ເນາະ ພ້ອມກັບໄລ່ເມຍກັບບ້ານ ພາລູກເມືອອາບນ້ຳເນາະ. ນີ້ ມາ ຕອນນີ້ເຮົາລົງອີກຮອບໜຶ່ງ ເປັນຮອບທີສາມ ລົງບ່ອນເກົ່າທີ່ເຮົາເຄີຍລົງຮອບແລກ. ຕອນນີ້ຫົວໜ້າເກດຈັດການຄືເກົ່າເນາະ. ນີ້ກະມີທາງຫົວໜ້າທົງໄຊເພິ່ນລົງມານຳກັນ. ນີ້ຮອບສອງເລີ່ມມາແລ້ວ ຮອບສອງເລີ່ມເຂົ້າມາແລ້ວວ່າ ນີ້ເນາະ ເລີ່ມເຫັນໂຕແລ້ວ ຊົງຄືຈະໄດ້ຫຼາຍ ແຕ່ປາກົດວ່າຮອບສອງ ຮອບສາມກະຄືແວ່ວໆເນາະ ໄດ້ປາບໍ່ຮອດ 10 ໂຕ ຄົງຈະເບິດແຫຼະ ແຕ່ເຮົາເອົາຮອບແລກ. ຕອນນີ້ຮອບທີສີ່ ຮອບທີສີ່ເນາະ ເພິ່ນກະປ່ຽນແລວໃໝ່ລົງມາທາງໃຕ້. ນີ້ຫົວໜ້າທົງໄຊເຮົາກະ ເພິ່ນມາລອງໄລ່ໄວ້ກ່ອນເຮົາແລ້ວເນາະ ເປັນມອງ 2 ເຊັນເຄິ່ງເນາະ ທີ່ເພິ່ນຈະໄດ້ປາຕົວໃຫຍ່ກວ່າເຮົາໜ້ອຍໜຶ່ງ ແຕ່ກະບໍ່ໄດ້ຫຼາຍເນາະ ເພາະວ່າມັນຈະລອດໄປເບິດເນາະ ກະພໍໄດ້ຢູ່ເນາະ. ກຳລັງດຶງເຂົ້າຢູ່ເນາະ. ທາງຫົວໜ້າລຸງໄຊເພິ່ນກະກາງມອງຫຼັກ ຢ້ານໄດ້ປາໃຫຍ່ຫຼຸດອອກ. ຕອນນີ້ກະສະພາບບັນຍາກາດແຄມຫາດບ້ານເຮົາເນາະ ກະມີຫຼາກຫຼາຍບໍລິສັດທີ່ຂຸດຄົ້ນຫີນຊາຍຢູ່ພາຍໃນບ້ານເຮົາເນາະ. ເພາະວ່າບ້ານຫາດກັນຊາກະເປັນບ່ອນສະໜອງຫີນຊາຍໃຫ້ແກ່ການພັດທະນາທາງນະຄອນຫຼວງວຽງຈັນ. ອັນນີ້ກະເລີ່ມສາວມອງແລ້ວເນາະ. ເບິ່ງວ່າຮອບນີ້ເຮົາກະຊິໄດ້ສ່ຳໃດເນາະ. Wow, beautiful. ຄ່ອຍໆ ຄ່ອຍໆ. ໂອ້ ປານິນ. ໃສ່ ເຂົາຊື້ໂຕລະລ້ານບາດພຸ້ນນະ. ແມ່ນຫຍັງ? ຊິວໂຕລະໂລນະ. ເຮີ້ຍ ປານິນ ປານິນ ນ້ອຍ. ເອີ ມຶງຢາກໄດ້ປານິນເນາະ. ໂອ້ ມັນໄປໃສວະ ໂຕໃຫຍ່ໆ ຫັ້ນວະ. ຕາຍ ຕຳບັກໃຫຍ່ ຕຳບັກແຮງ. ໝູບເດ້ແທ້. ໂອ້ ປານິນທອງໄຂ່. ອັນນີ້ປາຂາວຫວາ? ສະໜາກ. ໂອ້ ພຸ້ນ ຄາມອງຕອນນັ້ນພຸ້ນ. ໄດ້ແທ້ ໄອ້ທົງໄຊນີ້ ຢູ່ລຸ່ມພຸ້ນລະ. ໄດ້ທີ່ບໍ່ ເອົາສອງເຄື່ອງຂອງຄົນສອງເຊັນ. ອັນນີ້ກໍເປັນປາຕັ້ງສອງສາມລອບນຳຫຼັງທີ່ເຮົາໄດ້ແກ່ມາເນາະ ໄດ້ສ່ຳນີ້ເນາະ. ອັນນີ້ກໍແມ່ນໂຄນທີ່ໄຫຼນ້ຳມາເນາະ ມາຄ້າງຢູ່ກາງຫາດຂອງພວກເຮົານີ້ ກໍບໍ່ມີໃຜແບກຂຶ້ນເມືອໄດ້ເນາະ ເອົາໄວ້ດັງຟືນປີ້ງປາຢູ່ນີ້. ຕອນນີ້ກໍອອກອີກຮອບໜຶ່ງເນາະ. ໂອ້ ບັນຍາກາດຟາກຝັ່ງໄທເນາະ ມີແຕ່ເຮືອນຫຼັງໃຫຍ່ໆ ຄະລືຫາດເຕັມໄປເບິດເນາະ. ພຸ້ນນະ ແຕ່ເຮືອນຫຼັງງາມໆເນາະ ຊົມວິວທິວທັດແຄມຂອງ. ອັນນີ້ກໍເປັນໂຮງພະຍາບານທບ ກຳລັງເຮັດຢູ່ເນາະ. ພຸ້ນນະ ໂອ້ ມີແຕ່ຫຼັງໃຫຍ່ໆງາມໆ ກຳລັງເຮັດກຳລັງສ້າງເນາະ ຕິດແຄມທ່າຢ່າງດີ. ໃກ້ເຂດນີ້ກໍຖືວ່າເປັນບ່ອນທີ່ນ້ຳຂອງແຄບທີ່ສຸດພາຍໃນບ້ານຂອງເຮົາເນາະ ຮ້ອງໃສ່ກັນກໍຮູ້ຍິນເນາະ ກັບຝັ່ງໄທ ກໍມີເຮືອຊາວປະມົງທັງລາວທັງໄທ. ມາເບິ່ງຜົນງານຮອບນີ້ວ່າເປັນຊົງຄື ຊົງຄືຈະໄດ້ຫຼາຍ. ປາເຮົາແຕກເປັນໝູ່ເລີຍ. ໂອ້ ເຮີ້ຍ ຕາຍ ຕາຍ ຕາຍ. ປາ ແກ້ມແລ້ວ. ຍອດ ສຸດຍອດ. ຕາຍ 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 ຕາຍ. ເອົາແມ່ ຂຶ້ນໄປ ຂຶ້ນໄປ ຂຶ້ນໄປ. ມີຫຍັງກັນ ມີ ປາຫຼຸດ ປາຫຼຸດ. ວ້າວ ວ້າວ ໂອ້ ຍາວ ຍາວ ນີ້ລະ ນີ້ລະ ອຶບ ໂອ້ຍ. ຂ້າມ ຂ້າມ ບໍ່ຫຼຸດແລ້ວ 2 ໂລປາຍຮອບນີ້. ສ່ຳຊິກິນ ຍັງລອງບໍ່? ເອີ ອອກ ເຂົ້າ ອອກແບບນີ້ນະ. ມັນເຮັດ ໄດ້ເຮັດຈັກຫຼາຍເມນູໂລດນະ ໝົກແດ່ ປີ້ງແດ່. ອັນນີ້ກໍຄືຜົນງານທັງໝົດທີ່ເຮົາຫາມາໄດ້ມື້ນີ້ ບວກກັບ ໂຕທີ່ເອົາເມືອກ່ອນນະ ໄດ້ປະມານ 5 ກິໂລເນາະ ມື້ນີ້ເນາະ ກະພໍໝານຢູ່ ໝານລອບສຸດທ້າຍເນາະ ກັບລອບທຳອິດ. ມື້ນີ້ກະພໍສ່ຳນີ້ກ່ອນເນາະ ເມື່ອຍແລ້ວ 4 ໂລ ເນາະ ແລ້ວເຮົາກະຊິໄດ້ກັບຄືນເມືອບ້ານ. ຫຼັງຈາກກັບຄືນມາແລ້ວ ແລ້ວກະທີມງານເຮົາກະເລີ່ມຄົວ ເລີ່ມຄົວເນາະ. ທາງນີ້ກະໃຊ້ປາຮອບແລກທີ່ເອົາມາຂຶ້ນມາກ່ອນ. ສອງຜົວເມຍເພິ່ນກະຄົວ ຜູ້ໜຶ່ງຕັດຫົວໄວ້ເຮັດກ້ອຍກັບເຮັດໝົກໝໍ້ປາເນາະ. ຄົວໄວ້ເພື່ອປີ້ງ. ນີ້ກະດັງໄຟໄວ້ຖ້າ ໄຟໄວ້ຖ້າປີ້ງ. ເມນູນີ້ເນາະ ເຮົາກະເລີ່ມປີ້ງປາ ນີ້ໝົກໝໍ້ປາຂອງແຊບເນາະ. ປີ້ງປາເຮົາກະເລີ່ມສຸກແລ້ວ ກະເລີ່ມຈັດແຈງ. ຕໍ່ມາເມນູທີ່ຂາດບໍ່ໄດ້ກະຄືແກງໜໍ່ໄມ້ເນາະ. ນີ້ ແກງໜໍ່ໄມ້ລົງ. ທຳອິດວ່າຈະຜັດໝ້ຽງເນາະ ປາກົດວ່າປະມານຮອດເວລາ 3 ໂມງ ເກືອບ 4 ໂມງແລ້ວ ແລ້ວ ກຽມຫຍັງບໍ່ທັນລະ ຫິວເຂົ້າແຮງແດ່ ກະເລີຍວ່າໄດ້ແຕ່ເມນູປີ້ງປາ ຕຳບັກຫຸ່ງ ແກງໜໍ່ໄມ້ ແລ້ວກະອໍປາເນາະ. ນີ້ ແກງໃສ່ ແກງໜໍ່ໄມ້ຂອງເຮົາກະເລີ່ມຫອມມາ. ສຸດທ້າຍກະຄືຂັ້ນຕອນທີ່ເຮົາລໍຄອຍເນາະ. ໂອ້ ມີສົ້ມຜັກສຽນພ້ອມມື້ນີ້ ແກງໜໍ່ໄມ້ ປີ້ງປາ ຕຳບັກຫຸ່ງ ເຂົ້າກັນອຳລຳ. ອັນນີ້ອໍປາ ໂອ້ຍ ຫອມ. ມາ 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 ມາ. ອັນນີ້ເນາະ ກະວ່າຄວາມສຸກຂຶ້ນກັບຄວາມພໍໃຈເນາະ. ອາຫານໃດທີ່ແຊບຄືອາຫານທີ່ເຮົາມັກ ກະມີແຕ່ ບໍ່ມີຫຍັງເກີນໄປນີ້ແລ້ວເນາະ ສຳລັບຄວາມພໍໃຈຂອງພວກເຮົາ. ມາເດີ ກິນເຂົ້າ.